ອັນນີ້ ອັນກຸນແຈໄດ໋ນີ້ເນາະ. ໂດຍ. ນີ້ກຸນແຈນີ້ແມ່ລັອກໄວ້ເດີນີ້ເນາະ. ໂດຍ. ນີ້ພີ່ນ້ອງ ລັອກໄວ້ເດີ ອັນ ຄັນຊິເວົ້າກໍແມ່ນເລົ້ານະເນາະ. ໂດຍ. ໂອ້ ເລົ້າ ແຕ່ວ່າມັນອັນນັ້ນຢູ່ບໍ່ ມັນກໍຊິ ມັນບໍ່ເປັນຕາອັນນັ້ນແທ້ລະນີ້ບໍ່ ຄືບໍ່ຫາແນວມາລັອກມັນໄວ້ເທິງນີ້ອີກນີ້ ມີຢູ່ບໍ່ ກຸນຈອກກຸນແຈນີ້? ບໍ່ມີ ໝົດແລ້ວ. ມີອີກອັນໜຶ່ງກໍໄວ້ລັອກປະຕູເຮືອນຍາມນອນກາງຄືນ. ໂດຍ ມີໝ່ອງນອນນ້ອງຢູ່ນີ້. ໝ່ອງນີ້ບໍ່? ໂດຍ. ໂອ້ ບໍ່ ຂໍອະນຸຍາດນຳພີ່ນ້ອງ. ປ້າ ມັນຄືໂລ່ງແທ້ນະ. ໂດຍ. ປ້າໂທ້ ນ້ອງໄດ້ໃສ? ນ້ອງນອນພຸ້ນ. ນ້ອງນອນຢູ່ແຈນີ້? ໂດຍ. ອັນນີ້ທາງພໍ່ແມ່ໃຫ້ຢູ່ເຮືອນນີ້ຊັ້ນບໍ່ລູກ ຫຼືວ່າເຈົ້າບໍ່ຢາກໄປ? ພໍ່ແມ່ໃຫ້ຢູ່. ຢູ່ນຳນ້ອງ ເພາະວ່ານ້ອງກະຍັງເຂົ້າໂຮງຮຽນ. ເຈົ້າໄດ້ສະ ບໍ່ໄດ້ຮຽນບໍ່? ບໍ່ ບໍ່ໄດ້ຮຽນ. ນີ້ສະບາຍດີ. ໂດຍ ເອົາ ພີ່ນ້ອງເນາະ ມາຕໍ່ກັນອີກຄລິບນີ້ເດີພີ່ນ້ອງເດີເນາະ. ກະທາງນ້ອງເພິ່ນກໍຍັງບໍ່ທັນໄດ້ກັບເນາະພີ່ນ້ອງເນາະ ກໍຢູ່ດິນຢູ່ແອ່ນນຳກັນກ່ອນເນາະ. ໂດຍ. ເພາະວ່າເມືອບ້ານກໍຈັກຊິຢູ່ດິນນຳໃຜ ລູກມັນຍັງນ້ອຍຢູ່ເນາະ. ບໍ່ມີຜູ້ໄປຫຼິ້ນນຳ ມັນຍັງບໍ່ໄດ້ລົງມາຫຼິ້ນນຳ. ນ້ອງບໍ່ໄດ້ໄປຫຼິ້ນນຳເພິ່ນສາມມື້ແລ້ວ. ດຽວກໍໄດ້ມາ ປົກກະຕິກໍໄປຫຼິ້ນ ນີ້ແຫຼະເນາະ ມາຫຼິ້ນນຳນ້ອງຂວັນເນາະ. ໂດຍ. ໂດຍໆ ເອົາໄປເຊັງອັນນີ້ໃໝ່ແດ່. ໂດຍ. ເອົາເນາະ ພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າເດີເນາະ. ມາຮູ້ຈັກນຳກັນສຳລັບທາງນ້ອງຂວັນບັດນີ້ພີ່ນ້ອງເນາະ. ຈັກຊິແມ່ນຂວັນເງິນ ຫຼືວ່າຂວັນທອງບໍ່ຮູ້ໄດ໋ນີ້ພີ່ນ້ອງເນາະ. ດຽວຖາມທາງນ້ອງເພິ່ນນາມສະກຸນເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າ ຍັງຢູ່ບ້ານນາຄຳໃຕ້ເນາະ ຂຶ້ນກັບເມືອງຫຍັງກໍດຸ ເມືອງອາດສະພັງທອງ. ເມືອງອາດສະພັງທອງເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ບ້ານນາແພກຂຶ້ນມາໜ້ອຍໜຶ່ງເນາະ. ເອົາ ທາງນ້ອງເພິ່ນນີ້ກະແລກໆເລີຍກະແມ່ນທາງບໍດີເຮົາເນາະ. ໂດຍ. ພົບເຈີຢູ່ໃສກໍລູກ? ຢູ່ຮ້ານຂາຍເຄື່ອງ. ຮ້ານຂາຍເຄື່ອງຢູ່ໃສກໍ? ຢູ່ດອນກຸ້ມຫັ້ນເດ້ ແບບໄປເຮັດໃໝ່ຫັ້ນນະ. ຂວາມືຫັ້ນບໍ່? ໂດຍ. ອໍ ເຈົ້າຂາຍຫຍັງກໍຕອນນັ້ນນະ? ໄປຂາຍມົດແດງ ນ້າສາວຝາກໃຫ້ຂາຍໃຫ້. ຂາຍມົດແດງ. ໂດຍ. ໂອ້ ມີມົດແດງແລ້ວຍາມນີ້ເນາະ. ໂດຍ. ມື້ນີ້ກໍຫາກໍມາຕອນປະມານ 11 ໂມງ ຊິເຂົ້າ 12 ແລ້ວ. ໂດຍ. ໂອ້ ມື້ນີ້ກໍໄປຫາໄຂ່ມົດແດງຄືກັນເນາະ. ໂດຍ. ຂາຍແລ້ວບໍ່? ຂາຍແລ້ວ. ໂອ້ຍເນາະ ພີ່ນ້ອງ ວ່າຊິໄດ້ລອງແຫກໝານ ຕ້ອນຮັບປີໃໝ່ຢູ່ ວ່າຊິໄດ້ກິນໄຂ່ມົດແດງຢູ່ເນາະ. ໂດຍ. ບໍ່ໄດ້ກິນຊ້ຳບາດນີ້. ເອົາ ບໍ່ເປັນຫຍັງເນາະ ຖືວ່າມາຄັ້ງແລກ. ອັນວ່າລອບເຊົ້ານີ້ມີໃຜແດ່ມາຫາລູກ? ມີຜູ້ໜຶ່ງຜູ້ຍິງ ແລ້ວກໍມີຜູ້ຊາຍສອງຄົນ ແຕ່ລືມຊື່ເພິ່ນແລ້ວ. ຮູ້ຈັກອ້າຍຢູ່ບໍ່? ບໍ່ຮູ້ຈັກ. ນີ້ບາດນີ້ພີ່ນ້ອງເອີຍ ແຕ່ວ່າທາງນ້ອງນີ້ອາດຈະຮູ້ຢູ່ດອກເນາະ. ໂດຍ. ອັນ ເພາະວ່າເປັນ ຄັນຊິເວົ້າຄືອ້າຍເອິດກັບລາວນີ້ເປັນດອງກັນໄດ໋. ໂດຍ. ເພາະວ່າບໍ່ເດີງນະ ເອົາອັນພີ່ນ້ອງລາວ. ໂດຍ. ພີ່ນ້ອງເອີຍ ໃສ່ນອນບໍ່ຄົນນ້ອຍອັນ? ໂດຍ. ເອົາແຫຼະ ພໍບໍ່ງຽບບໍ່ເຫງົາເນາະ ຢູ່ເຮືອນຊານລານແປ້ນກະ. ໂດຍ. ເອົາ ຂໍອະນຸຍາດກັບກ້ອງກ່ອນ. ອັນນີ້ຄືບໍ່ຕໍ່ເຕີມລູກ ເປັນຈັ່ງໃດ ຄືປ່ອຍແບບນີ້ເລີຍບໍ່? ໂດຍ. ບໍ່ມີຜູ້ເຮັດໃຫ້ ພໍ່ແມ່ກໍບໍ່ຢູ່. ເອົາ ພໍ່ແມ່ໄປໃສນະ? ພໍ່ແມ່ໄປຫາເງິນ. ໂອ້ ຢູ່ໃສເກາະພໍ່ແມ່? ຢູ່ປາກເຊ ຢູ່ປາກເຊ ປາກຊ່ອງແດນໜາວ. ຢູ່ປາກຊ່ອງແດນໜາວ. ໂດຍ. ຢູ່ບ້ານຫຍັງ? ບໍ່ຮູ້. ແຕ່ວ່າເພິ່ນໄປເຮັດວຽກຫຍັງເກາະ? ໄປເກັບກາເຟ. ເກັບໝາກກາເຟ. ໂດຍ. ໂອ້ ບໍ່ຢາກໄປນຳແມ່ບໍ່? ຢາກໄປຢູ່ ແຕ່ບໍ່ມີຜູ້ຢູ່ເຮືອນ ແລ້ວກໍຢູ່ນຳນ້ອງສາວ ນ້ອງສາວກໍຍັງເຂົ້າໂຮງຮຽນຢູ່. ເອົ້າ ເທົ່າກັບໂຕນີ້ນີ້ ອັນນີ້ເຮືອນກໍແມ່ນ ນາກໍແມ່ນບໍ່? ໂດຍ. ໂອ້ ບໍ່ໄດ້ມີເຮືອນອີກຈັກຫຼັງບໍ່? ບໍ່ມີ ຍັງບໍ່ທັນມີ. ອັນນີ້ໄດ໋? ໂດຍ. ໂອ້ ບໍ່ແທ້ໄດ໋ລະ ບໍ່ໄດ້ມີເຮືອນຢູ່ບໍ່ໃນບ້ານນະ? ບໍ່ມີ ນີ້ແຫຼະເຮືອນທີ່ຢູ່. ເຮືອນກໍແມ່ນ ໂດຍ ຖຽງນາກໍແມ່ນເນາະ. ໂດຍ. ແຕ່ວ່າສຳລັບທາງເຮົາເບິ່ງນີ້ກໍວ່າຖຽງນາເດ້ເນາະ ຄັນເຮືອນນີ້ບໍ່ແມ່ນແບບນີ້ພີ່ນ້ອງ. ໂດຍ. ໃຊ່ ນ້ອງເຈົ້າໄປໃສຊັ້ນ? ນ້ອງໄປໂຮງຮຽນ. ໄປໂຮງຮຽນ. ໂດຍ. ໂອ້ ອັນທາງນ້ອງຂວັນນີ້ອາຍຸ 10 17 ປີ. 17 ປີ. ໂດຍ. ນ້ອງນະ ນ້ອງສາວນະຈັກປີຊະ? ນ້ອງສາວ 13 ປີ. ນ້ອງສາວ 13 ປີ. ໂດຍ. ຢູ່ແບບບໍ່ໄດ້ມີຜູ້ຊາຍຜູ້ຫຍັງບໍ່ນີ້ນະ? ບໍ່ມີ ຢູ່ສອງຄົນເອື້ອຍນ້ອງ. ປາດໂທ້. ນອນແຕ່ລະຄືນກະແບບລະແວງເອົາຫັ້ນແຫຼະ ແບບທ່ຽວລຸກມາແບບ ລຸກມາຟັງແບບ ຢ້ານຄົນມາຫານະ ແບບວ່າຄົນແບບ ຄົນນິໄສບໍ່ດີຈັ່ງຊີ້ນະ. ເຄີຍມີບໍ່ລະ? ບໍ່ເຄີຍ ແຕ່ກະຢ້ານ. ແຕ່ວ່າເຮົາຢ້ານ ເຮົາເຜື່ອໄວ້ເນາະ. ໂດຍ ເຜື່ອໄວ້. ເນາະ ອັນນັ້ນມັນຍັງຈະເສົາເຮືອນເຈົ້າບໍ່ນັ້ນນະ? ໂດຍ ເສົາເຮືອນ. ໂອ້ ມີຈັກຕົ້ນລະ? ມີ 15. 15 ຕົ້ນ. ໂດຍ. ສະແດງວ່າພໍ່ກັບແມ່ນີ້ຄືແລ້ວ ຊ່ວງແລ້ວກ່ຽວເຂົ້າກ່ຽວນ້ຳນີ້ແມ່ນລາວລົງໄປເຮັດວຽກເດ້ນະ ອັນນີ້ເນາະ. ໂດຍ. ໄດ້ຈັກເດືອນແລ້ວເກາະ? ໄດ້ເດືອນປາຍ. ເດືອນປາຍ ມື້ໃດລາວຊິມາບາດນີ້? ຍັງບໍ່ຮູ້ ເກັບໝາກກາເຟແລ້ວ. ເກັບໝາກກາເຟແລ້ວກ່ອນເນາະ. ໂດຍ. ໂອ້ ຄັນວ່າຢາກລົງໄປຢູ່ ແຕ່ວ່າບໍ່ມີຄົນຢູ່ເຮືອນຊານບາດນີ້ເນາະ. ໂດຍ. ອີກຢ່າງກໍມີເຂົ້າຢູ່ໃນເຮືອນນີ້. ໃຊ່ເກາະ? ມີເຂົ້າ. ໃຊ່ ເຂົ້າຢູ່ໃສນະ? ເຂົ້າຢູ່ນີ້. ເຊັກເບິ່ງໄດ້ບໍ່ລະ? ໄດ້. ໃຊ່ ເປີດໄດ້ບໍ່? ເປີດບໍ່ໄດ້ ກຸນແຈແມ່ຖືໄປນຳ. ອໍ ກຸນແຈແມ່ຖືໄປນຳເລີຍ. ໂດຍ. ເອົາ ບັດເຂົ້ານ້ຳເດ້ຊະ ຊຸມເຈົ້າຊິເອົາໄປສີ ເວລາໄປກິນຢູ່ໃສຊະລູກ? ແມ່ສີໄວ້ໃຫ້ແລ້ວ ແມ່ສີໄວ້ໃຫ້ສອບໜຶ່ງ ສີເຂົ້າ ເປັນເຂົ້າສານນະສອບໜຶ່ງ. ສອບໜຶ່ງ. ໂດຍ. ສອບໜຶ່ງ ບັດແມ່ໄປໄດ້ເດືອນປາຍແລ້ວ. ໂດຍ. ເອົ້າ ມັນ ສອບໜຶ່ງນີ້ໄດ້ຈັກເດືອນນີ້ ຊຸມເຈົ້າກິນນີ້? ສອງຄົນເອື້ອຍນ້ອງກິນກໍປະມານ 3 ເດືອນພຸ້ນແຫຼະ ແບບ ບໍ່ຄ່ອຍໄດ້ກິນເຂົ້າຫຼາຍປານໃດ ມາຖ້ວຍໜຶ່ງກະເຫຼືອກິນ. ໂດຍ ເອົາງ່າຍຊະນີ້ ອັນກຸນແຈເດ້ນີ້ເນາະ. ໂດຍ. ນີ້ກຸນແຈນີ້ແມ່ລັອກໄວ້ເດີນີ້ເນາະ. ໂດຍ. ນີ້ພີ່ນ້ອງ ລັອກໄວ້ເດີ ຄັນຊິເວົ້າກໍແມ່ນເລົ້ານະເນາະ. ໂດຍ. ໂອ້ ເລົ້າ ແຕ່ວ່າມັນອັນນັ້ນຢູ່ບໍ່ ມັນກໍຊິ ມັນບໍ່ເປັນຕາອັນນັ້ນແທ້ລະນີ້ບໍ່ ຄືບໍ່ຫາແນວມາລັອກມັນໄວ້ເທິງນີ້ອີກນີ້ ມີຢູ່ບໍ່ ກຸນຈອກກຸນແຈນີ້? ບໍ່ມີ ໝົດແລ້ວ. ມີອີກອັນໜຶ່ງກໍໄວ້ລັອກປະຕູເຮືອນຍາມນອນກາງຄືນ. ຖ້າບໍ່ລັອກກໍຢ້ານແບບຄົນຂຶ້ນມາໃສ່ ແຕ່ຢ້ານເຜື່ອໄວ້ແຫຼະ ມັນກໍບໍ່ມີດອກ ແຕ່ວ່າຢ້ານເຜື່ອໄວ້. ເຮົາກໍກັນໄວ້ຫັ້ນແຫຼະເນາະ. ໂດຍ ກັນໄວ້. ໂດຍ. ບໍ່ ເຄື່ອງຂອງທີ່ນຳໃຊ້ກໍ ອັນນັ້ນກໍ ລົດຈັກນັ້ນຂີ່ໄດ້ຢູ່ບໍ່ລູກ? ບໍ່ໄດ້ ບໍ່ມີເງິນແປງ ຂີ່ບໍ່ໄດ້ແລ້ວ. ບັດນີ້ແຕ່ວ່າລົດໄຖນີ້ໃຊ້ງານໄດ້ຢູ່ເນາະ? ໂດຍ ໃຊ້ໄດ້ຢູ່. ແຕ່ວ່າເຮົານີ້ເຮົາຕ້ອງເຝົ້າແນ່ເນາະ ຂອງໃນເຮືອນໃນຊານ. ໂອ້ ໂອ້ ນີ້ຫາກຸນແຈມາມັດໄວ້ອີກນີ້ ເອົາໂສ້ແບບຊີ້ ມັດໃສ່ກັບຄືໄວ້ນີ້. ໂດຍ. ແມ່ນເວົ້າແລ້ວນີ້ ດຶງຊີ້ກໍຫຼຸດເດ້ນີ້. ໂດຍ. ມັນງ່າຍໆໜຶ່ງອັນນີ້ເນາະ. ໂດຍ. ໂອ້ ເບິ່ງ ສ່ອງເບິ່ງໄດ້ບໍ່ນີ້? ໂດຍ ໄດ້. ໂອ້ ພຸ້ນພີ່ນ້ອງເອີຍເນາະ. ເຂົ້າກໍມີບໍ່ຫຼາຍ ແຕ່ລະປີກໍບໍ່ກຸ້ມກິນ. ປີນີ້ໄດ້ 20 ສອບ ປີກາຍນີ້ໄດ້ 10 ປາຍ ແຕ່ລະປີກໍບໍ່ກຸ້ມກິນຈັກປີເລີຍ. ເອີ ຄິດຮອດແມ່ກັບພໍ່ຢູ່ບໍ່? ຄິດຮອດ. ພໍ່ກັບແມ່ນີ້ ອາຍຸເທົ່າໃດແລ້ວລູກ? ພໍ່ອາຍຸ 40 ແມ່ອາຍຸ 30 ປາຍ. 30 ປາຍນີ້ເທົ່າໃດກໍປາຍ? 34. 34. ໂດຍ. ເກີນບໍ່ຊຽງ 2 ປີ. ໂດຍ. ບໍ່ຊຽງ 32 ປີ. ເອີ ເຈົ້ານະເປັນຄົນລູກກົກເລີຍແມ່ນບໍ່? ໂດຍ ລູກກົກ. ເທົ່າກັບຄອບຄົວນີ້ ພີ່ນ້ອງນີ້ມີສອງຄົນເນາະ? ໂດຍ. ມີນ້ອງອີກຜູ້ໜຶ່ງ ຜູ້ຫຼ້າໄປນຳແມ່. ເອົາ ມີສາມຄົນບໍ່? ໂດຍ ມີສາມຄົນ. ຜູ້ນັ້ນຜູ້ຍິງບໍ່ ຄືຜູ້ຊາຍ? ຜູ້ຊາຍ. ໂອ້ ໂດຍ ໂດຍ. ຄິດຮອດກໍຈຳເປັນຕ້ອງອົດສູ້ເອົານະລູກເນາະ. ໂດຍ. ຄັນວ່າພໍ່ກັບແມ່ ຄືເອົາຕັ້ງຄວາມໝາຍໄວ້ນີ້ ພໍ່ກັບແມ່ໄປເຮັດວຽກຢູ່ ໄປເກັບໝາກກາແຟນີ້ ຕັ້ງຄວາມໝາຍນີ້ ພໍ່ກັບແມ່ເພິ່ນຢາກຫາເງິນມານີ້ເຮັດຫຍັງລູກ? ຢາກໄດ້ເຮືອນ ແລ້ວກໍຢາກໄດ້ໄຟຟ້າ. ຢາກໄດ້ເຮືອນກັບໄຟຟ້າ. ໂດຍ ແລ້ວກໍຫ້ອງນ້ຳນຳ. ເອີ ຫ້ອງນ້ຳກໍບໍ່ມີ. ແຕ່ວ່າອັນເປັນເດີ່ນເປັນຫຍັງນີ້ຄືຂອງຊຸມເຈົ້າເບິດເລີຍອັນນີ້ເນາະ? ໂດຍ. ອໍ ແຕ່ວ່າມາຕິດຂັດເລື່ອງເຮືອນເນາະ? ໂດຍ. ເລື່ອງເຮືອນ ແລ້ວກໍກັບຫ້ອງນ້ຳຫ້ອງໃນໄຟຟ້າເນາະ? ໂດຍ. ແຕ່ວ່າສາຍນີ້ຕໍ່ມາແຕ່ໃສສະລຸນີ້? ຕໍ່ມາຈາກແມ່ໃຫຍ່. ແມ່ໃຫຍ່ມາໃນບ້ານພຸ້ນບໍ່? ໂດຍ. ໂດຍ ພໍໄດ້ອັນໃຊ້ ພໍໄດ້ສາກແນວນີ້ເນາະ. ໂດຍ ໂທລະສັບກໍມີໃຊ້ຢູ່ແລ້ວບໍ່ລູກ? ໂດຍ ມີຢູ່ ມີເຄື່ອງໜຶ່ງ ກະເບິ່ງນຳກັນກັບນ້ອງສອງຄົນ. ແບ່ງກັນເບິ່ງເນາະ. ໂດຍ. ເພາະວ່າໂທລະສັບຂອງນ້ອງນະພັງແລ້ວ ມັນເພແລ້ວ ກໍເລີຍບໍ່ໄດ້ຫຼິ້ນ ເພິ່ນກໍເລີຍເບິ່ງນຳເອື້ອຍ. ເບິ່ງ ແບ່ງກັນເບິ່ງຫັ້ນແຫຼະເນາະ. ໂດຍ. ໂອ້ ດີເນາະ ແຕ່ບໍ່ເຊີງສັງເກດ ອັນໄມ້ອັນນີ້ນັ້ນແຕ່ເຫິງຊັ້ນບໍ່ ສະລຸ ໄມ້ເສັ້ນນີ້? ໂດຍ ແຕ່ເຫິງແລ້ວ ແຕ່ໃກ້ອັນແລ້ວວຽກແລ້ວນາ ແລ້ວເພິ່ນກໍຊື້. ໄມ້ຄືວ່າຫາເຮັດເຮືອນເຮັດຊານຫັ້ນແຫຼະເນາະ. ໂດຍ. ໂທຫາແມ່ແລ້ວບໍ່ແຕ່ເຊົ້າມານີ້? ຕອນເຊົ້າບໍ່ໄດ້ໂທ ເພາະວ່າເພິ່ນເກັບໝາກເພ ມີແຕ່ໂທຍາມແລງ. ຍາມແລງ. ເອົາ ຕອນທ່ຽງເລີຍສະລຸ ບໍ່ໄດ້ນັ້ນບໍ່? ບໍ່ ບໍ່ໄດ້ໂທ ຕອນທ່ຽງກໍບໍ່ໄດ້ໂທ ແບບເພິ່ນເຮັດເໝົາເອົາ ແບບເພິ່ນເກັບກາເຟເໝົາ. ເກັບໝາກກາເຟເໝົາເນາະ. ໂດຍ. ມີແຕ່ໂທຍາມມື້ແລງ 6-7 ໂມງກໍໂທຫາເພິ່ນ ຊັ້ນກໍເພິ່ນກໍໂທມາຫາ. ໄຄຢູ່ ແຕ່ວ່າໂທລະສັບແມ່ນເຮົາໂທຍັງພໍເຫັນໜ້າເຫັນຫຍັງກັນເນາະ. ໂດຍ. ອັນພາທາງນ້າບ່າວຂຶ້ນໄປເບິ່ງໝ່ອງຫຼັບໝ່ອງນອນຢູ່ເທິງພຸ້ນໄດ້ຢູ່ບໍ່ລູກ? ໂດຍ ໄດ້. ໄປພີ່ນ້ອງ ໄປເບິ່ງຈັກໜ້ອຍກ່ອນ. ນອນແລ້ວຄົນນ້ອຍເນາະ. ເອົາ ລາວນອນກ່ອນເນາະ. ບັນໄດກໍແບບອັນນັ້ນເດີນີ້ເນາະ. ໂດຍ. ເບິ່ງເດີ. ໂອ້ ຈັກປີແລ້ວນີ້ນະ? ບໍ່ຮູ້. ເຮືອນຫຼັງນີ້ນີ້ ຫຼາຍປີເຕີບແລ້ວ. ໂອ້ ເນາະ ຜາແບບນີ້ເດີ ອັນນີ້ພີ່ນ້ອງເອີຍ. ແມ່ນວ່າເປັນຄອບຄົວດຽວເລີຍ ຫຼືວ່າບໍ່ໄດ້ມີພໍ່ເຖົ້າແມ່ເຖົ້າຢູ່ນຳບໍ່ລູກ? ບໍ່ ພໍ່ເຖົ້າແມ່ເຖົ້າກໍຢູ່ເຮືອນເພິ່ນ. ອໍ ເພິ່ນມີເຮືອນຕ່າງຫາກຢູ່ແລ້ວເນາະ. ໂດຍ ກະຂໍຕໍ່ນຳພໍ່ເຖົ້າແມ່ເຖົ້າຫັ້ນແຫຼະ ໃຜກໍລົງມານີ້ກະ ແລ້ວກະແບບເງິນ ອັນ ແບບເງິນຄ່າຟົງຄ່າໄຟກໍຈ່າຍນຳເພິ່ນ. ເອົາເງິນໃຫ້ທາງແມ່ເຖົ້າພຸ້ນເນາະ. ໂດຍ. ໃຊ້ມີຫຍັງແດ່ຊະອັນນີ້ເນາະ ເບິ່ງເດີ ອັນຕູ້ເຢັນອັນນີ້ເນາະ. ໂດຍ. ໃຊ້ງານປົກກະຕິຢູ່ລະວ່າ? ໂດຍ. ໃຊ້ອັນພັດລົມເດ້ຊະ? ພັດລົມບໍ່ມີ. ໂອ້ຍ ມັນຊິບໍ່ຮ້ອນພະໂລບໍ່ຊະບາດນີ້? ບໍ່ໄດ້ມີຈັກໂຕເລີຍບໍ່? ບໍ່ມີ. ໃຊ້ອັນໝ່ອງນອນເຈົ້າຢູ່ໃສລູກ? ໂດຍ ນີ້ໝ່ອງນອນນ້ອງຢູ່ນີ້. ໝ່ອງນີ້ບໍ່? ໂດຍ. ໂອ້ ບໍ່ ຂໍອະນຸຍາດນຳພີ່ນ້ອງ. ປ້າ ມັນຄືໂລ່ງແທ້ນະ. ໂດຍ. ປ້າໂທ້ ນ້ອງເດ້ຊະ? ນ້ອງນອນພຸ້ນ. ນ້ອງນອນຢູ່ແຈນີ້? ໂດຍ. ເພາະໝ່ອງນ້ອງເຈົ້າຍັງວ່າມັນຍັງມາມືດຢູ່ອັນນັ້ນເນາະ. ໂດຍ. ອັນນີ້ຕິໂລ່ງແຮງອີ່ຫຼໍ ເບິ່ງພີ່ນ້ອງ ມຸ້ງກະເນາະ. ປ້າ ຈັກປີແລ້ວລູກນີ້? ຫຼາຍປີແລ້ວ. ໂອ້ຍ ມຸ້ງເນາະ. ໂດຍ. ບ່ອນໂຊນນັ້ນ ຄັນວ່ານັ້ນ ຝາກະຈານມາປິດເນາະ. ໂດຍ. ພໍໃຫ້ມັນອັນນີ້ແດ່ຈັກໜ້ອຍ ສ້ອມແຊມແດ່ນະພີ່ນ້ອງ ປິດດື້ອອກມາໃຫ້ພໍໄດ້ ເອົາງ່າຍໆຊະ ເພື່ອຄວາມປອດໄພຫັ້ນແຫຼະເນາະ. ໂດຍ. ອັນນີ້ມັນໂລ່ງເກີນໂພດນະ ຄັນຊິເວົ້າກະ ແຕ່ວ່ານອນກາງຄືນມານີ້ ຫຼືວ່າກາງເວັນນີ້ບໍ່ຢ້ານບໍ່? ກາງເວັນນະນອນກໍບໍ່ຢ້ານ ແບບກາງຄືນກໍແບບລະແວງເອົາ. ຮູ້ເມື່ອແບບຍິນສຽງໝາເຫົ່າ ແລ້ວກໍຮູ້ເມື່ອລຸກມາສ່ອງເບິ່ງ ແບບນີ້ຫັ້ນນະ. ແຕ່ກໍຢ້ານຢູ່ຕອນລຸກມາສ່ອງເບິ່ງ ແຕ່ກໍລຸກມາສ່ອງເບິ່ງກໍບໍ່ໄດ້ອອກໄປຂ້າງນອກ ສ່ອງຢູ່ໃນນີ້ແຫຼະ. ແມ່ນວ່າໝາເຫົ່າຫຍັງ ເຖິງເທື່ອຄົນມາຈັ່ງຊັ້ນຈັ່ງຊີ້ເນາະ. ໂດຍ. ແນວບໍ່ດີບໍ່ງາມເນາະ. ໂດຍ. ໂອ້ ໂອ້ຍ ເອົາ ລະມັດລະວັງເດ້ເນາະ. ໂທ້ ພີ່ນ້ອງເອີຍ ເອົາ ມຸ້ງນີ້ເຮົາມັດໄວ້ແບບນີ້ເລີຍນີ້ເນາະ. ໂດຍ. ປົກກະຕິນີ້ພີ່ນ້ອງ ພໍ່ກັບແມ່ບັດຫ່າງໄກ ຢູ່ກັບນ້ອງສອງຄົນ. ເອົາເນາະ ເຄື່ອງຂອງກໍຊິປະມານນີ້. ມາຫຍັງຊະ ມາຫຍັງນີ້? ມາເຂົ້າ. ມາເຂົ້າ. ໂດຍ. ຈັກຖ້ວຍນີ້ເຈົ້າມານີ້? ຖ້ວຍໜຶ່ງ. ກິນນຳກັນສອງຄົນບໍ່? ໂດຍ. ອັນນີ້ບໍ່ ເຂົ້າສານອັນນີ້? ໂດຍ. ໂອ້ ໂດ ອ່ະ ຍ່າງພໍແລ້ວ ບັດນີ້ພີ່ນ້ອງອອກມານອກພີ້ກ່ອນກໍໄດ້ເນາະ. ໂດຍ. ເອົາ ນັ່ງລົງນີ້ກ່ອນກໍໄດ້ຊະເນາະ. ເປັນຕາຮັກແທ້ນີ້ເນາະ ບວມບວມແທ້ນີ້. ອັນນັ້ນທັງໜຶ້ງເຂົ້າໜຶ້ງນ້ຳເດ້ ສະໜຶ້ງຢູ່ໃສນີ້ນະ? ໜຶ້ງຢູ່ຕາລ່າງ. ຕາລ່າງພຸ້ນບໍ່? ໂດຍ. ອໍ ຢູ່ໂຊນໝ່ອງພຸ້ນບໍ່? ໂດຍ. ເອົາໂຕນີ້ໄດ້ຊະ. ໂຕນີ້ບໍ່ໄດ້ໜຶ້ງ ເພາະວ່າຍາມນີ້ມັນອາກາດໜາວ ຢ້ານໄຟອັນປິວມາໄໝ້. ເພາະວ່າມັນບໍ່ມີຜ້າປິດເດ້ເນາະ. ໂດຍ. ລົມພັດເຂົ້າມານີ້ຮຽບຮ້ອຍເດ້ນີ້. ໂດຍ. ໂອ້ຍ ດີໆ ຄວາມຄິດທີ່ດີ ຢ້ຽມເລີຍ. ເຮົາຈູດຢູ່ດຸ່ມພຸ້ນ ຍັງວ່າ ຖ້າວ່າເຮົາຢາກໃຊ້ແລ້ວ ເຮົາເອົານ້ຳຫົດປິດໄວ້ເລີຍເນາະ. ໂດຍ. ອັນນີ້ຕັ້ງແຕ່ເຜີນີ້ກໍບໍ່ໄດ້ແລ້ວ ປົກກະຕິເດ້ເນາະ. ໂດຍ. ແບບມື້ສອງຄືນຫຼັງ ສອງມື້ທີ່ຫຼັງ ສອງມື້ອັນນັ້ນນະ ລົມພັດບັງແຮງໆນັ້ນ ເຮືອນນ້ອງນະ ແບບຍຸດໆໄປໝົດສອງເທື່ອ ນ້ອງຈົນຕື່ນ. ອັນນີ້ບໍ່? ຕົກໃຈເລີຍ. ໂດຍ. ແປວ່າລົມພັດແຮງນີ້ມັນຄວາຍຊັ້ນບໍ່? ໂດຍ ມັນຄວາຍ. ເພາະວ່າອັນເສົາພັງກໍມັນກໍບໍ່ອັນນັ້ນແດ່ເນາະ. ໂດຍ. ເສົານະພັງເລິກຢູ່ ແຕ່ດິນນະມັນແບບ ມັນບວມ ດິນບວມຢູ່ນີ້. ດິນບວມ ດິນຊຸບເນາະ. ໂດຍ. ເວລາຝົນຕົກກະ ນ້ຳກະໄຫຼໝົດແຖວຕາລ່າງ. ແບບມັນຄ່ອຍເດ້ ມັນບໍ່ໂນນແຖວນີ້. ດິນມັນກໍເລີຍບວມ. ເບິ່ງ ບໍ່ຊຽງຂໍນັ່ງນຳກ່ອນພີ່ນ້ອງເອີຍ. ອັນໜອງສະອັນນີ້ກໍຂອງເຈົ້າບໍ່ລູກ? ບໍ່ ຂອງແມ່ໃຫຍ່. ຂອງແມ່ໃຫຍ່. ໂດຍ. ໂອ້ ມີປາມີຫຍັງຢູ່ບໍ່ລ້ຽງ? ມີ. ພໍດີຢູ່ໄດ້ກິນ ແຕ່ວ່າຫາກບໍ່ຄຸ້ມດອກເນາະ ນ້ຳເນາະ. ດຽວເບິ່ງໜ້ອຍດຽວໜຶ່ງ. ບໍ່ຄຸ້ມ ແຕ່ກໍເລິກຢູ່ອັນນີ້ນະ ແຕ່ຖ້າໜ້າຊາວກໍບໍ່ປູກໝາກສາລີກໍກຸ້ມ ມັນກໍບໍ່ບົກ. ເພາະວ່າເຮົາດູດ ປູກຜັກປູກຫຍັງມັນກໍບົກໄປນຳແຫຼະເນາະ. ໂດຍ. ບໍ່ຊຽງຍອມຕົງທີ່ວ່າຢູ່ນຳກັນກັບພີ່ນ້ອງສອງຄົນນັ້ນແຫຼະເນາະ ບໍ່ມີ ໂດຍ ຜູ້ຊາຍ ແລ້ວກໍພໍ່ແມ່ກໍບໍ່ຢູ່ນຳ. ໂດຍ. ອັນນີ້ທາງພໍ່ແມ່ໃຫ້ຢູ່ເຮືອນນີ້ຊັ້ນບໍ່ລູກ ຫຼືວ່າເຈົ້າບໍ່ຢາກໄປ? ພໍ່ແມ່ໃຫ້ຢູ່. ຢູ່ນຳນ້ອງ ເພາະວ່ານ້ອງກະຍັງເຂົ້າໂຮງຮຽນ. ເຈົ້າໄດ້ສະ ບໍ່ໄດ້ຮຽນບໍ່? ບໍ່ ບໍ່ໄດ້ຮຽນ. ແຕ່ອັນນັ້ນພຸ້ນນະ ສະ ບໍ່ໄດ້ຮຽນເລີຍບໍ່? ເຄີຍຮຽນຢູ່ ເຄີຍຮຽນຮອດຫ້ອງ ປ.3 ນ້ອງກໍອອກມາເອົານ້ອງ. ອອກມາລ້ຽງນ້ອງສອງຄົນ ພໍ່ແມ່ກໍໄປຫາເງິນ. ແບບ ຕອນນັ້ນ ຕອນນ້ອງອອກແຕ່ໂຮງຮຽນຫັ້ນ ມາເອົານ້ອງ ນ້ອງຜູ້ໜຶ່ງກໍຍັງນ້ອຍ ແມ່ຫາກໍອອກແຕ່ແບບ ແຕ່ໄພໄດ້ປະມານທິດໜຶ່ງນີ້ແຫຼະ ກໍເລີຍອອກມາເອົານ້ອງ ແລ້ວກໍແມ່ກໍໄປຫາຕ່ອຍໄຂ່ມົດແດງ ໄປຫາເງິນ. ພໍໄດ້ອັນ ຊື້ຢູ່ຊື້ກິນ ຊື້ເກືອແປ້ງນົວ ຊື້ໝາກເຜັດ ແບບນີ້ ຫາໄປວັນໆ. ຄືເອົາງ່າຍໆຊະ ຊ່ວງນີ້ ຕອນນີ້ ເວລານີ້ນະ ຫາຢູ່ຫາກິນນີ້ຄືເຮົານີ້ຮັບຜິດຊອບເອງດຽວນີ້ເນາະ. ໂດຍ. ຊື້ ນັບຕັ້ງແຕ່ຊື້ປາແດກແປ້ງນົວໃນຢູ່ໃນກິນເນາະ. ໂດຍ. ຕ່າງໆ ຮັບຜິດຊອບເອງໝົດເລີຍ. ໂດຍ. ຖ້າເຮົາບໍ່ຫາເດ້ຊະ? ຖ້າບໍ່ຫາກໍບໍ່ມີ. ໝົດກໍອົດ ຖ້າວ່າບໍ່ຫາ ແຕ່ນ້ອງນະຫາ. ມື້ນີ້ກໍໄປຫາມົດແດງຄືກັນເນາະ. ໂດຍ ໄປຫາ. ເມື່ອຍບໍ່ລູກ? ເມື່ອຍ ແຕ່ກໍອົດ. ເພາະວ່າເພິ່ນຊິໄດ້ເນາະ. ໂດຍ. ບໍ່ຫາກໍບໍ່ຕິນະພີ່ນ້ອງ. ແຕ່ວ່າບໍ່ຊຽງຍອມໃຈຕົງທີ່ວ່າຢູ່ນີ້ແຫຼະພີ່ນ້ອງເອີຍ ຢູ່ແລະຫ່າງໃຈ ຫ່າງໄກຈາກພໍ່ແມ່ ແລະຢູ່ກັບເອື້ອຍກັບນ້ອງ ເວລານອນກາງຄ່ຳກາງຄືນມາຊີ້ ເຄີຍນອນແບບບໍ່ໂທດນຳ ເຄີຍນອນໄຫ້ ເຄີຍຫຍັງຄິດຮອດພໍ່ແມ່ຢູ່ບໍ່? ບໍ່ ນ້ອງອົດເອົາ ແຕ່ນ້ອງນະໄຫ້ ນ້ອງ ນ້ອງນະໄຫ້. ໂດຍ. ເນາະ ເອົາ ອັນນີ້ຄືອັນບໍ່ໄດ້ແມ່ນເວົ້າສ້າງພາບ ນີ້ຄືເລື່ອງຈິງເລີຍເດ້ນີ້ເນາະ. ໂດຍ ເລື່ອງຈິງ. ເລື່ອງຈິງ ຄວາມຈິງ. ບັດນີ້ນ້ອງກໍຕອນແລງພຸ້ນແຫຼະມາບັດນີ້ເນາະ. ໂດຍ ຕອນແລງປະມານ 3 ໂມງ 3 ໂມງເຄິ່ງນ້ອງມາ. ມື້ວານນີ້ເພິ່ນບໍ່ໄດ້ໄປເດ້ ວັນພັກ ມື້ນີ້ເພິ່ນໄປເພາະວ່າເສັງເດ້. ອໍ ເສັງແລ້ວເນາະ. ໂດຍ. ອໍ ນ້ອງເສັງ. ໂດຍ ໂດຍ. ຍເນາະ ດີໆໆເນາະ ມາຄັ້ງແລກກະເນຍ ພີ່ນ້ອງເຮົາສຳຜັດໄດ້ວ່າທາງນ້ອງເພິ່ນນີ້ເປັນຄົນທີ່ຂະຫຍັນໝັ່ນພຽນ ແລະກະຮັບຜິດຊອບເນາະ. ໂດຍ. ຖ້າຍົກຕົວຢ່າງ ຖ້າຄືວ່າເຈົ້າບໍ່ຂະຫຍັນນະ ເຈົ້າບໍ່ເອົາໃສ່ໃຈໃນວຽກງານນີ້ ນ້ອງເຈົ້ານີ້ລະຊິຢູ່ບໍ່ໄດ້ເນາະ. ໂດຍ ຢູ່ບໍ່ໄດ້. ອັນນີ້ຕ້ອງເຮົາເປັນເອື້ອຍ ລະເຮົາດູແລທາງນ້ອງທາງຫຍັງຮັບຜິດຊອບໄດ້ນີ້ ຖືວ່າສຸດຍອດແລ້ວເນາະ. ໂດຍ. ດີໆໆ ເອົາ ດຽວມາຕໍ່ກ່ອນ ຕົວນັ້ນກ່ອນ ອັນໄປພົບ ມັນໄປຂາຍໝາກແຕງຊັ້ນບໍ່? ໂດຍ. ໝາກແຕງເອົາມາແຕ່ໃສອັນນັ້ນນະ? ອັນເຂົາຝາກໃຫ້ຂາຍໃຫ້. ຝາກໃຫ້ຂາຍໃຫ້. ໂດຍ. ນ້ອງກະໄປຂາຍໃຫ້ເພິ່ນ ແບບນີ້ຫັ້ນນະ. ຂາຍໃຫ້ນ້າສາວ. ຄັນຊິເວົ້າກັນຝາກແລ້ວ ເບິດນີ້ເພິ່ນຈ້າງບໍ່ ເພິ່ນໃຫ້ຢູ່ບໍ່ ຄ່າຈ້າງຄ່າຫຍັງ? ບໍ່ ບາງທີຄັນເຄື່ອງຂາຍຂອງເພິ່ນນ້ອຍ ແບບນຳ 20 30 ນີ້ກະບໍ່ເອົານຳເພິ່ນ ເພິ່ນໃຫ້ກະບໍ່ເອົາ. ເພາະວ່າມັນກະບໍ່ໄດ້ຫຼາຍເນາະ. ໂດຍ. ຖ້າຂອງເພິ່ນຫຼາຍກະປະມານ 70 80 ຄັນເພິ່ນໃຫ້ 10 ພັນ 20 ພັນ ເອົາຢູ່. ເອົາ ຍັງ ອັນ ເຮົາກະເອົາເນາະ. ໂດຍ. ເນາະ ພີ່ນ້ອງເອີຍເນາະ ກະດຽວເບິ່ງເນາະ ໄຕ່ໝ່ອງຫຼັບໝ່ອງນອນ. ອັນນີ້ບໍ່ ໂສ້ໂຕນີ້ບໍ່ ເຈົ້າວ່າຈະລັອກໄວ້ນະ? ໂດຍ. ລັອກກະ ຖ້າແບບຄົນນິໄສບໍ່ດີກະເອົາບໍ່ຢູ່ດອກ ແຕ່ກໍກັນໄວ້ຊື່ໆ. ແຕ່ວ່າເຮົາເຮັດ ເຮົາກໍລັອກ ເຮົາກັນໄວ້ ເພາະວ່າລັອກເນາະ. ໂດຍ ເພື່ອຄວາມສະບາຍໃຈຂອງນ້ອງເອງ. ເວລາກາງຄືນນີ້ກໍລັອກຢູ່ບໍ່ຂ້າງໃນນະ? ລັອກ. ລັອກຂ້າງໃນ ຂ້າງນອກບໍ່ລັອກ. ຖ້າວ່າໄປທາງອື່ນກາງເວັນນີ້ກະລັອກຂ້າງນອກ. ຄືມື້ນີ້ກະໄປຕ່ອຍໄຂ່ມົດແດງ ນ້ອງກະລັອກໄວ້. ລັອກກ່ອນໄວ້ເນາະ. ແຕ່ວ່າໜຶ່ງມາສຳຄັນກໍຄືເລື່ອງໄຟຫັ້ນນະເນາະ ເຈົ້າເວົ້າຖືກແລ້ວເນາະ. ໂດຍ ເລື່ອງໄຟ ເຮັດຢູ່ເຮັດກິນຢູ່ຂ້າງລ່າງພຸ້ນເນາະ ຊ່ວງນີ້ມັນອາກາດໜາວແລ້ວກໍລົມ. ໂດຍ. ບາງເທື່ອເຮົາໄປຫາຢູ່ຫາກິນມາໂລດ ຟືນໄຟຈັ່ງຊີ້ແລ້ວເນາະ. ໂດຍ. ເປັນປັກຟືນປັກໄຟອັນນັ້ນມັນບໍ່ດີ ເຮົາກໍຖອດອອກໄປກ່ອນ. ເສົານີ້ຊື້ແຕ່ເຫິງແລ້ວບໍ່? ນີ້ຈັກປີແລ້ວ? ໄດ້ 2 ປີປາຍແລ້ວ. 2 ປີປາຍເນາະ. ໂດຍ. 15 ຕົ້ນເນາະ. ໂດຍ. ໄລ່ແຕ່ເສົານີ້ກັບອັນໄມ້ຫັ້ນບໍ່ ດຽວນີ້ກະ? ໂດຍ. ໂອ້ ໂອ້ ເກັ່ງໆໆ ພີ່ນ້ອງເອີຍເນາະ. ອັນພາກັນກິນເຂົ້າແລ້ວບໍ່ຊຸມເຈົ້ານະ? ກິນແລ້ວ. ອັນວ່ານີ້ກໍໝູ່ບ້ານນະນີ້ເນາະ. ໂດຍ. ໝູ່ບ້ານນີ້ຍ່າງອອກມາປະມານບໍ່ພໍກິໂລດອກ ປະມານ 50 ແມັດນີ້ແຫຼະ ພີ່ນ້ອງ ເຂົ້າມານີ້ເນາະ. ໂດຍ. ທາງບໍ່ແຊງກໍມາເປັນຄັ້ງແລກເລີຍພີ່ນ້ອງ ແຕ່ວ່າໃນຮອບຫຼາຍປີກໍເຄີຍຜ່ານມາຢູ່ເສັ້ນນີ້ ກໍໂຄ້ງມາພຸ້ນແຫຼະ ໄປຮອດທາງເລກ 10 ພຸ້ນແຫຼະ. ເອົາ ຫາໄຂ່ມົດແດງໄວ້ອີກເດີ ລາງເທື່ອ. ໂດຍ. ໄວ້ນີ້ກໍໄດ້ເນາະ ອາດຊິມີດອກ ດຽວທີມງານເພິ່ນມາສະໜັບສະໜູນຊ່ອຍ. ໂດຍ. ແຕ່ມື້ນີ້ອາດຊິບໍ່ໄດ້ໄປ ເພາະວ່າໄປມື້ລະເທື່ອ ໄປແຕ່ຕອນເຊົ້າ. ໂດຍ. ເອົາ ຟັງເບິ່ງ ຫາໄວ້ກໍເກັບໄວ້ມື້ອື່ນເນາະ ຈັ່ງເທື່ອມີຄົນມາ. ມີແຕ່ໄຂ່ມົດແດງບໍ່ ຊ່ວງນີ້ມີຫຍັງແດ່ລູກ? ໂດຍ ນ້ອງໄປຫາແຕ່ໄຂ່ມົດແດງ ດຽວຊຸມື້ນີ້ກໍແບບໄປຫາຂຸດກໍບໍ່ໄດ້ ຖ້າໄປແຖວໃກ້ກໍມັນບໍ່ໄດ້ ຕ້ອງໄປແຖວໄກ. ແບບສົມມຸດໄປມື້ນີ້ເນາະ ໄປແຕ່ເຊົ້າແຕ່ 6 7 ໂມງ ກໍຄ່ຳພຸ້ນແຫຼະມາ 4 5 ໂມງ ຈັ່ງໄດ້ມາ ແລ້ວກໍມື້ອື່ນຈັ່ງໄປຂາຍ. ໄປເບິດມື້ເລີຍນີ້ເນາະ. ໂດຍ. ປາດໂທ້. ຖ້າໄປຫາແຖວໃກ້ມັນກໍບໍ່ໄດ້ແລ້ວ ແບບມັນບໍ່ມີແລ້ວ. ຕ້ອງໄປແຖວໄກ. ຫາຢູ່ໂຄກຢູ່ດົງຢູ່ປ່າບໍ່ໄດ້ເນາະ. ໂດຍ. ຊິໄດ້ ຄວາມພັກເຊໄປກໍໄດ້. ປາດໂທ້ ຂຸດນີ້ເດີ ອັນນີ້ເນາະ. ເອົາ ສະຕາມນັ້ນລະຊະພີ່ນ້ອງເອີຍ ເບິ່ງກ່ອນ ມີເງິນຕິດໂຕນີ້ເທົ່າໃດລູກ ດຽວຕອນນີ້ເຈົ້າ? ມື້ວານນີ້ມີອ້າຍໆເພິ່ນເອົາໃຫ້ ກໍຜູ້ລະ 50 ກັບນ້ອງໄດ້ເງິນ 2 ແສນ. ຕອນນີ້ບໍ່? ໂດຍ. ແຕ່ມື້ວານນີ້ນ້ອງຂາຍໄຂ່ມົດແດງກະ ບ່າວນິວເອົາໃຫ້ກະ 50 ນ້ອງຂາຍມົດແດງໄດ້ 30 ແຕ່ເພິ່ນໃຫ້ 50. ມື້ນີ້ເຮົາກະ ເທົ່າກັບເງິນລວມໃນຕອນນີ້ໄດ້ເທົ່າໃດຊະ ເງິນ? ມື້ນີ້ ທັງມື້ນີ້ກະ ອັນ ແມ່ຫຍັງແຫຼະ ລືມຊື່ເພິ່ນແຫຼະ ອັນ ໃຫ້ອີກ 50 ມື້ນີ້ໄດ້ 20 ພັນ ຂາຍໄຂ່ມົດແດງ ແຕ່ເພິ່ນໃຫ້ 50 ລວມທັງໝົດທັງມື້ນີ້ກໍໄດ້ຢູ່ 3 ແສນ. ໂດຍ ເອົາ ນີ້ແຫຼະ ເງິນຈຳນວນນີ້ແຫຼະ ເຮົາກໍເກັບໄວ້ບາດນີ້ເນາະ. ໂດຍ. ເກັບໄວ້ເພື່ອແນວຈຳເປັນ ແລ້ວເຮົາຈັ່ງຊື້. ໂດຍ. ສິ່ງທີ່ເຈົ້າຢາກໄດ້ ແລະ ສິ່ງທີ່ຢາກໃຫ້ທາງຄອບຄົວເຮົາຫັ້ນແຫຼະເນາະ ເຖິງມັນຊິບໍ່ຫຼາຍ ໂດຍ ແຕ່ວ່າເຮົາກໍເກັບໄວ້ເນາະ. ໂດຍ. ເກັບໄວ້ສະສົມ ສິ່ງທີ່ເຮົາຢາກໄດ້ເຮົາຈັ່ງຊື້ເອົາເນາະ. ໂດຍ. ເອົາ ໂອເຄ ສະເບິ່ງພີ່ນ້ອງເອີຍ ບໍ່ຊຽງກໍຊິຊ່ອຍນ້ອງເພິ່ນ ເອົາລູກ ອັນນີ້ເອົາໄວ້ໃຫ້ນ້ອງເຈົ້ານຳໜ່ອຍເດີ ໄປໂຮງຮຽນເດີ. ໂດຍ. ອັນນ້ອງໄປໂຮງຮຽນໃນມື້ໜຶ່ງເທົ່າໃດເກາະ? ໃຫ້ເພິ່ນມື້ໜຶ່ງ 5000. ມື້ລະ 5000. ໂດຍ. ໂດຍ ອັນນີ້ຂຶ້ນຢູ່ກັບເຈົ້າເດີ. ໂດຍ. ເພາະວ່າເຈົ້າເປັນຄົນດູແລນ້ອງເນາະ. ໂດຍ. ອັນໃດມັນດີມັນງາມກໍບອກສອນເອົານ້ອງເດີ. ໂດຍ. ໄປໂຮງຮຽນໃຫ້ລາວຕັ້ງມົກຕັ້ງໃຈຫັ້ນແຫຼະເນາະ ຜູ້ເປັນເອື້ອຍຫັ້ນແຫຼະ ບອກດູແລເອົາ. ໂດຍ. ເອົາລະ ອັນນີ້ບໍ່ຊຽງ ຂອບໃຈ ຊ່ວຍເຫຼືອເບື້ອງຕົ້ນເດີຫຼ້າເດີ. ໂດຍ. ສູ້ໆເດີ. ໂດຍ. ບໍ່ຕ້ອງຄິດຫຍັງຫຼາຍເນາະ ທັງພໍ່ກັບແມ່ເພິ່ນຢູ່ພຸ້ນ ເພິ່ນກໍເຮັດວຽກເຮັດງານ. ໂດຍ. ເມື່ອຍກໍຢ່າ ແຕ່ວ່າຂໍໃຫ້ໄດ້ເງິນ ແລ້ວກໍເພື່ອກັບມາຫາລູກ ແລ້ວກໍເພື່ອໄດ້ເຮືອນໄດ້ຊານ. ໂດຍ. ພໍ່ກັບແມ່ນະເປັນທີ່ເພິ່ງພາ ເປັນເສົາຫຼັກນະ ເພິ່ນ ໂອ້ ຈັ່ງໃດກໍຈິດໃຈໜັກແໜ້ນຢູ່ແລ້ວ. ໂດຍ. ເນາະ ແຕ່ວ່າເຮົານັ້ນ ເຮົາກໍສູ້ທາງນີ້ກະ ໂດຍ. ສູ້ໄປນຳກັນ. ໂດຍ. ມື້ໃດມື້ໜຶ່ງດຽວກໍມາພົບເຈີກັນນະເນາະ. ໂດຍ. ດຽວລົງໄປລົດພຸ້ນກໍໄດ້ ບໍ່ຊຽງມີອັນນີ້ມາຝາກຢູ່ເນາະ. ໂດຍ. ດຽວມາກິນນຳກັນກັບທາງອັນແມ່ລູກນ້ອຍເນາະ ຂ້າງລ່າງເນາະ. ໂດຍ ໂດຍ. ໄປ ດຽວລົງກ່ອນກໍໄດ້ເນາະພີ່ນ້ອງ. ໂດຍ. ໂອ້ຍເນາະ ເອົາໄປເອົາມາກັນ ມັນຊ່ຳລະຄອນພຸ້ນແຫຼະນີ້ພີ່ນ້ອງເອີຍ ໜັກກວ່າລະຄອນພຸ້ນແຫຼະເນາະ ຄັນຊິເວົ້າ ອັນນີ້ເຮົາບໍ່ໄດ້ ເອົາ ເບິ່ງກ່ອນເດີເນາະ ທັນຕື່ນບໍ່ຄົນນ້ອຍ? ເນາະ ແກ້ມລາວຫັ້ນນະເນາະ. ໄປ ດຽວມາພີ້ກ່ອນກໍໄດ້. ໂດຍ. ມາແລ້ວບໍ່ມີໃຜເດີພີ່ນ້ອງເອີຍ ນຶກວ່າທີມງານຢູ່ພີ້ ຢ້ານຢູ່ບ້ານນ້ອງນ້ອຍພຸ້ນເບິ່ງນີ້ ຢ່າງຄືສີຊຶມໆບາດນີ້. ອ່ະ ດຽວອັນ ເອົາໝາກສົ້ມນີ້ກໍໄດ້ພີ່ນ້ອງເບິ່ງ. ອ່ະ ອັນນີ້ອັນ ຂອບໃຈເດີ ນີ້ເດີ ອ້າຍຊື້ມາຝາກເດີ ແລ້ວກໍ ໂດຍ ພາກັນແບ່ງກິນກັບທາງອັນ ລາວຊື່ຫຍັງກໍ ຊື່ລອຍ ນ້ອງລອຍເນາະ. ໂດຍ ລອຍ ແລ້ວກໍໂລດຜູ້ໜຶ່ງ. ໂດຍ ອັນນັ້ນກໍ ໂອ້ຍເນາະ ພວກແນວແຕ່ລະຄົນເນາະ. ໂດຍ ຂອບໃຈຫຼາຍໆ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ. ໂດຍ ເອົາ ມີແຕ່ວ່າພຸ້ນລະ ມື້ໜ້າມື້ໃນດຽວທາງບໍ່ຊຽງມາຢ້ຽມຢາມໃໝ່ເດີລູກເດີ. ໂດຍ. ເອົາ ຍົກມືສະບາຍດີທາງພໍ່ລຸງກ່ອນເນາະ. ສະບາຍດີ ເອົາ ສູ້ໆເດີ. ໂດຍ. ທາງພໍ່ກັບແມ່ເພິ່ນກໍເຮັດວຽກເຮັດງານຢູ່ພຸ້ນ. ໂດຍ. ເພິ່ນກໍເປັນຫຍັງຈຳເປັນຕ້ອງແຍກກະຈັ່ງຊີ້ແຫຼະເນາະ ຄືເຈົ້າເວົ້ານະ ຫາເຮັດເງິນເຮັດຊານ ຖ້າເຮົາບໍ່ໄປ ໂດຍ ມັນກໍບໍ່ໄດ້ເນາະ. ໂດຍ. ຖ້າຢູ່ຊື່ໆນີ້ກໍບໍ່ມີ ມັນໄຫຼມາຊື່ໆ ມັນເປັນໄປບໍ່ໄດ້ເດ້ເນາະ. ໂດຍ. ອີ່ຫຍັງຕ່າງໆກະ ໂອ້ ດີແລ້ວ ດີແລ້ວ ເອົາ ຈັ່ງໃດກໍຮັບຜິດຊອບ ໂດຍ ທັງໃນຄອບໃນຄົວ ແລ້ວກໍເບິ່ງນ້ອງນຳຕອນນີ້ເນາະ. ໂດຍ. ເອົາ ຈັ່ງວ່າຈັ່ງຄຸຍນຳກັນເນາະ. ໂດຍ. ເອົາໄມ້ມາໃຫ້ອ່ານແດ່. ໂອເຄ ໄປເດີຫຼ້າເດີ ພາກັນແບ່ງກັນກິນເນາະ ໄປ ບໍ່ຊຽງຊິເດີນທາງກ່ອນເນາະ. ໂຫ ນີ້ເນາະ ນີ້ໝ່ອງນອນລາວພີ່ນ້ອງ ເອິງປຶ້ງຢູ່ນີ້ເນາະ. ຜ້າກໍຜ້າອັນ ຜ້າໄມ້ກຸງຊ້ຳ ຄັນຊິເວົ້າກະ ຜ້າໄມ້ກຸງສະໄໝກ່ອນ. ເອົາເນາະ ກະຖາມພູດຄຸຍເລື່ອງລາວຊີວິດທາງນ້ອງເພິ່ນກະນີ້ແຫຼະພີ່ນ້ອງເອີຍເນາະ ທີ່ໄປທີ່ມາ. ໂອ້ ຕ່າງຄົນຕ່າງແຍກ ທັງພໍ່ທັງແມ່ໂຕນີ້ແຫຼະພີ່ນ້ອງ ເຂົ້າໃຈໂຕນີ້ເລີຍ ວ່າບໍ່ມີໃຜຢາກແຍກຈາກທາງຄອບຄົວດອກພີ່ນ້ອງ ແຕ່ວ່າມັນກໍຈຳເປັນເນາະ. ເອົາ ທາງນັ້ນກໍສູ້ ທາງນີ້ກໍສູ້ເນາະ ດຽວກໍພົບເຈີກັນພີ່ນ້ອງເອີຍເນາະ ວັນໃດວັນໜຶ່ງອາດຈະໄດ້ຢູ່ພ້ອມໜ້າພ້ອມຕາເນາະ. ເອົາ ສູ້ໆເດີເນາະ. ເອົາ ມີຫຍັງເພີ່ມເຕີມຈັ່ງໃດກໍນີ້ແຫຼະພີ່ນ້ອງເດີເນາະ ຂຶ້ນຢູ່ກັບພີ່ກັບນ້ອງເນາະ. ມື້ນີ້ກໍເດີນທາງມາພີ້ແຫຼະພີ່ນ້ອງ ຢູ່ບ້ານນາຄຳໃຕ້ ຂຶ້ນກັບເມືອງອາດສະພັງທອງເນາະ ແຂວງສະຫວັນນະເຂດເຮົານີ້ແຫຼະພີ່ນ້ອງເອີຍ. ອີກມື້ສອງມື້ກໍແມ່ນເດີນທາງຂຶ້ນເຊໂປນນຳກັນອີກເນາະ ທາງອາເຈືອງ ທາງໜອງຮາງ. ເຮົາລົງມາພີ້ເຮົາກໍຕິດຕາມເບິ່ງເນາະ ເພາະວ່າແຕ່ລະຄອບແຕ່ລະຄົວ ຊີວິດແຕ່ລະຄົນເຮົາກໍຈັ່ງຊີ້ແຫຼະພີ່ນ້ອງ ເຮົາຊ່ອຍໄດ້ກໍເຮົາຊ່ອຍກັນໄປເນາະ ບໍ່ວ່າກັນພີ່ນ້ອງເນາະ. ຄົນລະເລັກຄົນລະນ້ອຍ ເບິ່ງແຍງກັນໄປເນາະ ພີ່ນ້ອງເນາະ. ໄປເນາະ ພົບເຈີກັນໃນຄລິບໜ້າ ຄລິບນີ້ລາແລ້ວພີ່ນ້ອງເອີຍ ເດີນທາງໄປຕໍ່ກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.